ສະຫວັດດີເດີຄັບ ພໍ່ແມ່ພີ່ນ້ອງສູ່ທຸກຄົນ ທັງຝັ່ງໄທຝັ່ງລາວ ພີ່ນ້ອງເອີຍ. ກຳລັງຊິຂຶ້ນພີ່ນ້ອງເອີຍ ຂວດມັນຕັ້ງແຕ່ເຊົ້າພຸ້ນແຫຼະ. ນີ້ລະວຽກບ່າວກ້ອງແຕ່ລະມື້ແຕ່ລະເວັນ ກໍອອກມາກົນມັນພີ່ນ້ອງເອີຍ. ຖືວ່າໃກ້ກຳລັງຊິແລ້ວແລ້ວແຫຼະເນາະ ຄືວ່າຂົນເປັນກອງເປັນກອງ ຂຸດເປັນກອງເປັນກອງໄວ້ ເຮົາກະມາຟັນ ຟັນໃສ່ສອບ ໄປປັ່ນແຫ້ງພີ່ນ້ອງເອີຍ ປັ່ນເສັ້ນປັ່ນແຫ້ງພີ່ນ້ອງ ເຈັດແປດແດດພຸ້ນໃດຈັ່ງໄດ້ຂາຍ. ອັນນີ້ຄືວຽກງານບ່າວກ້ອງເນາະ ທີ່ຫຼັງຈາກມາແຕ່ເຮັດວຽກເຮັດງານໄທ ກໍມາຢູ່ໃນສວນໄຮ່ສວນມັນນີ້ແຫຼະພີ່ນ້ອງເອີຍ. ບ່າວກ້ອງກໍບໍ່ໄດ້ມີຫຍັງຫຼາຍ ນີ້ວິຖີຊີວິດບ້ານເຮົາມີແຕ່ຊ່ຳນີ້ເລີຍພີ່ນ້ອງເອີຍ ຫາເຊົ້າກິນແລງເນາະ. ຄືບ່າວກ້ອງວານກໍຂາຍໄປພີ່ນ້ອງເອີຍ ມັນໂຕຕາກໄປນະ ກໍຂາຍໄປແລ້ວ ປະມານໄດ້ຕັນກວ່າເນາະ ມັນແຫ້ງພີ່ນ້ອງເອີຍ ກໍໄດ້ປະມານ 5 ລ້ານກີບເນາະ. 5 ລ້ານກີບກໍເປັນເງິນບາດກໍປະມານຫົກເຈັດພັນນີ້ແຫຼະພີ່ນ້ອງເອີຍ. ເຫຼືອອີກສວນໜຶ່ງພີ່ນ້ອງ ເຫຼືອອີກສວນນີ້ ສວນນີ້ບໍ່ງາມພີ່ນ້ອງ ບໍ່ງາມ ມັນບໍ່ງາມຫຼາຍເນາະ. ນີ້ແຫຼະທຳມະຊາດບ້ານເຮົາ ກໍຄືວ່າໃນເຂດອ້ອມໝູ່ບ້ານບ່າວກ້ອງ ກໍຄືວ່າປ່າກໍເລີ່ມເບິດແລ້ວພີ່ນ້ອງ ເຂົາເຈົ້າຖາງເຮັດໄຮ່ເຮັດສວນເນາະ. ນີ້ພີ່ນ້ອງ ດຽວບ່າວກ້ອງພາພີ່ນ້ອງມາເບິ່ງບັນຍາກາດເນາະ ຢູ່ໃນໄຮ່ໃນສວນບ່າວກ້ອງເນາະ ແລ້ວກໍມັນທີ່ບ່າວກ້ອງເກັບແລ້ວ. ນີ້ເປັນສວນມັນທີ່ຍຸກລ່ອງພີ່ນ້ອງເອີຍ ຍຸກລ່ອງ ຕົ້ນນັ້ນບໍ່ໄດ້ຍຸກລ່ອງພີ່ນ້ອງເອີຍ ຖາງແລ້ວກໍປູກເລີຍເນາະ. ອັນນີ້ຍຸກລ່ອງພີ່ນ້ອງ ຫົວມັນກໍຊິປະມານນີ້ເນາະ ຫົວມັນບໍ່ໃຫຍ່ປານໃດ. ນີ້ແຫຼະ ເລີກທ່ຽງພີ່ນ້ອງເອີຍ ໄປຫາກິນເຂົ້າກິນນ້ຳບັດຕອນນີ້. ສວນກໍບໍ່ຫຼາຍປານໃດພີ່ນ້ອງເອີຍ ປະມານ 10 ໄຮ່ນີ້ແຫຼະ. 10 ໄຮ່ຄືບໍ່ໄດ້ເຮັດເບິດເດ້ພີ່ນ້ອງ 10 ໄຮ່ຄືພື້ນທີ່ທັງເບິດ 10 ໄຮ່ເນາະ ແຕ່ວ່າພື້ນທີ່ທີ່ເຮັດຈິງໆ ປະມານ ປູກກໍປະມານ 2 ໄຮ່ພີ່ນ້ອງເອີຍ ປະມານ 2 ໄຮ່. ໂຕນີ້ປະມານ 2 ໄຮ່ເນາະ 2 ໄຮ່ກວ່າ 3 ໄຮ່ນີ້ແຫຼະພີ່ນ້ອງເອີຍ. ນີ້ກໍຈະເກັບມາເປັນກອງແບບນີ້ພີ່ນ້ອງ ເກັບມາເປັນກອງແບບນີ້ ນີ້ແຫຼະ ບໍ່ຫຼາຍປານໃດພີ່ນ້ອງເອີຍ. ບ່າວກ້ອງກໍມີວຽກເຮັດຢູ່ພີ່ນ້ອງ ແຕ່ວ່າມັນບໍ່ໄດ້ເງິນແບບປະຈຳເນາະ ເພື່ອຊິໄດ້ເງິນ ເວົ້າແລ້ວກໍໄດ້ ເພື່ອໄດ້ເງິນແຕ່ລະລອບ ເງິນກິນແຕ່ລະມື້ກໍລອບຕໍ່ລອບ ກໍຄືວ່າເບິດນະເງິນນະພີ່ນ້ອງເອີຍ. ມັນກໍຫົວຂໍ້ລໍຂີ້ແຫຼພີ່ນ້ອງ ຖືວ່າແຫຼະ ເຮົາກໍບໍ່ໄດ້ບຳລຸງດິນເນາະ ບໍ່ໄດ້ໃສ່ປຸ໋ຍໃສ່ຫຍັງພີ່ນ້ອງ ມີແຕ່ບ່າວກ້ອງສີດທາງໃບເທື່ອໜຶ່ງເນາະພີ່ນ້ອງເນາະ ສີດທາງໃບເທື່ອໜຶ່ງ. ອັນນີ້ກໍບັນຍາກາດໃນສວນບ່າວກ້ອງ ກໍຊິມີຕົ້ນພວກໝາກກ້ວຍໝາກຫຍັງຢູ່ພີ່ນ້ອງ. ບາງຄົນເພິ່ນຖາມບ່າວກ້ອງເນາະ ບ່າວກ້ອງ ຄືວ່າໄດ້ຍິນຂ່າວວ່າຊິປູກຢາງ ເຈົ້າຊິປູກຈັກຕົ້ນ ເພິ່ນວ່າເນາະ. ປູກປະມານສ່ຳພື້ນທີ່ທີ່ມີເລີຍພີ່ນ້ອງ ປະມານ 1000 ຕົ້ນເນາະ ເປັນຢາງ 600 ນີ້ພີ່ນ້ອງເອີຍ 600. ບ່າວກ້ອງກໍບໍ່ຮູ້ກ່ຽວກັບຢາງ ພັນຢາງປານໃດເນາະ ແຕ່ວ່າຄືຊິລອງເບິ່ງພີ່ນ້ອງເອີຍ ເຫັນເຂົາເຈົ້າປູກເບິດບ້ານເລີຍແຫຼະເນາະ ກໍຊິນຳຕາມເຂົາເຈົ້າກ່ອນ ວ່າມັນຊິເປັນລັກສະນະແນວໃດທີ່ເຮົາປູກດິນເຮົາເນາະ. ບ່າວກ້ອງປູກໄວ້ແລ້ວກໍຊິດູແລຈັກຊ່ວງໜຶ່ງເນາະ ແລ້ວກໍຊິໄປຫາເຮັດວຽກເຮັດງານ ຫຼືຫັ້ນກໍຊິຫາເງິນຈ້າງເອົາໃຫ້ເພິ່ນຕັດຫຍ້າຕັດຍຸງໃສ່ປຸ໋ຍໃຫ້ພີ່ນ້ອງເອີຍ. ໃນຄວາມຄິດບ່າວກ້ອງວາງແຜນ ວາດໄວ້ເລີຍ ວາດແຜນໄວ້ຢ່າງສວຍງາມ ແຕ່ບໍ່ຮູ້ວ່າມັນຊິເປັນຄືທີ່ບ່າວກ້ອງວາງໄວ້ບໍ່ເນາະພີ່ນ້ອງເນາະ ວ່າຕົວເອງກໍເຄີຍວາງແຜນແບບນີ້ໄວ້ແລ້ວເນາະ ແຕ່ມັນກໍລົ້ມເຫຼວເນາະ ເຮັດບໍ່ໄດ້ຄືກັບທີ່ເຮົາວາງແຜນໄວ້ເນາະ ກໍບໍ່ແມ່ນໂທດຕົວເອງດອກ ແຕ່ວ່າກໍທໍ້ຢູ່ພີ່ນ້ອງເອີຍເນາະ ທໍ້ຢູ່. ເອົ້າ ພີ່ນ້ອງເອີຍ ບ່າວກ້ອງກໍຊິຫາຂຶ້ນໄປກິນເຂົ້າກິນນ້ຳແຫຼະ. ນີ້ແຫຼະບ້ານເຮົາພີ່ນ້ອງເອີຍ ແຫ້ງແລ້ງຫຼາຍ ຖືວ່ານ້ຳຫ້ວຍນ້ຳຮ່ອງກໍເບິດພີ່ນ້ອງເອີຍ ເບິດຝົນແລ້ວກໍເບິດນ້ຳເນາະ ເບິດຝົນກໍເບິດນ້ຳເລີຍ. ເອົ້າ ໂອເຄພີ່ນ້ອງ ດຽວໄປເບິ່ງຢູ່ຖຽງວ່າຊິກິນເຂົ້າທ່ຽງກັບຫຍັງມື້ນີ້ເນາະ. ສະບາຍດີເປັນເທື່ອທີສອງເນາະພີ່ນ້ອງເນາະ ຫຼັງຈາກທີ່ມາແຕ່ສວນ ມາແຕ່ໄຮ່ພີ່ນ້ອງເອີຍ ບ່າວກ້ອງວ່າຊິຖ່າຍຕອນຊ່ວງກິນເຂົ້າໃຫ້ເບິ່ງເນາະ ແຕ່ວ່າເພິ່ນກໍແຕ່ງພາເຂົ້າພານ້ຳມາ ກໍເລີຍກິນເລີຍເນາະພີ່ນ້ອງເນາະ ກໍເລີຍລືມຖ່າຍໃຫ້ພີ່ນ້ອງໄດ້ເບິ່ງ. ຫຼັງຈາກທີ່ບ່າວກ້ອງມາແຕ່ໄຮ່ແຕ່ສວນພີ່ນ້ອງເອີຍ ກໍມາຫາແນວຢູ່ແນວກິນ ມາໃສ່ກະແລັບພີ່ນ້ອງເອີຍ ມາໃສ່ກະແລັບ ໃສ່ແລ້ວໆ ແລ້ວພີ່ນ້ອງເອີຍ ໃສ່ແລ້ວໆ ໃສ່ຢູ່ປ່ານີ້ແຫຼະ ປ່າແຖວປ່າໄຜ່ ປ່າຫຍັງ ໜູທອງຂາວ ໜູທອງຂາວນ້ອຍນະພີ່ນ້ອງເອີຍ ໃສ່ພໍໄດ້ຢາມຍາມມື້ເຊົ້າພີ່ນ້ອງ. ລາງເທື່ອໄດ້ບໍ່ໄດ້ກໍບໍ່ເປັນຫຍັງດອກພີ່ນ້ອງເອີຍ. ໂອ້ ບັນຍາກາດບ້ານເຮົາພີ່ນ້ອງເອີຍ ຈັກຄວາຍຜູ້ໃດຍ່າງນຳກົ້ນນີ້ ແລ່ນນຳກົ້ນນີ້ ໜ້າຊິຄວາຍພໍ່ເຖົ້າຢູ່ໃນບ້ານເນາະພີ່ນ້ອງເນາະ ຫຼືວ່າບ່າວກ້ອງໃສ່ເສື້ອແດງບໍ່ ມັນເລີຍຍ່າງນຳກົ້ນນີ້ ເຫັນບໍ່ພີ່ນ້ອງເອີຍ. ໂອ້ຍ ບໍ່ແມ່ນເລີຍນີ້ເນາະ. ວ່າຈັ່ງໃດຫົວໜ້າ? ເອົາ ພີ່ນ້ອງເອີຍ ນີ້ ເອົາເລີຍ ເອົາ ຢາກເຂົ້າກ້ອງພີ່ນ້ອງເອີຍ ບໍ່ແມ່ນຫຍັງ. ໂອ້ຍເນາະ ຄວາຍກໍໄດ້ ຮູ້ຈັກສວຍ ຮູ້ຈັກງາມເດີເນາະ ຢາກເຂົ້າກ້ອງໃຫ້ເພິ່ນກໍໄດ້. ນີ້ແຫຼະພີ່ນ້ອງເອີຍ ວິຖີຊີວິດບ້ານເຮົາກໍໄດ້ ຫາຢູ່ຫາກິນ. ຫຼັງຈາກທີ່ບ່າວກ້ອງແລ້ວຈາກສວນມັນຢູ່ໃນບ້ານນີ້ເນາະ ບ້ານພໍ່ເຖົ້າ ກໍຊິເມືອບ້ານໂຕເອງມາຕອນນີ້ພີ່ນ້ອງເອີຍ. ບ້ານບ່າວກ້ອງຢູ່ສະຫວັນນະເຂດເນາະ ບ້ານແມ່ບ່າວກ້ອງຢູ່ສະຫວັນນະເຂດ. ອັນນີ້ບ່າວກ້ອງມາຢູ່ບ້ານເມຍເນາະ ຢູ່ກະ ໂອ້ ຫຼາຍເດືອນແລ້ວພີ່ນ້ອງເອີຍ. ກະທ່ຽວໄປທ່ຽວມາເນາະ ກະວ່າບໍ່ໄດ້ທ່ຽວດຸດອກພີ່ນ້ອງ. ກະຊ່ວງບ່າວກ້ອງທ່ຽວກະຄືຊ່ວງປູກມັນ ແລ້ວກະຊ່ວງນີ້ນະພີ່ນ້ອງ ຊ່ວງອີ່ຫຍັງ ບ່າວກ້ອງກະລືມເລີຍ. ປະມານເມືອປະມານສອງເທື່ອນີ້ແຫຼະ ປະມານນີ້ແຫຼະເນາະ ບ່າວກ້ອງກະຈຳໄດ້. ເພາະວ່າເຈົ້າຂອງກະຊິມາຕັ້ງຫຼັກຕັ້ງຫຍັງຢູ່ພີ້ພີ່ນ້ອງເອີຍ. ກະຄ່ອຍໆຫາໄປ ຄ່ອຍເຮັດໄປ ຢູ່ໄປຕາມນີ້ແຫຼະພີ່ນ້ອງເອີຍ. ຖ່າຍວິຖີຊີວິດໃຫ້ພີ່ນ້ອງເພິ່ນເບິ່ງນີ້ແຫຼະ. ກະຂອບໃຈພໍ່ແມ່ພີ່ນ້ອງທາງຝັ່ງໄທ ເພິ່ນໃຫ້ໂອກາດບ່າວກ້ອງຫຼາຍແຮງ. ວານນີ້ພໍ່ເພິ່ນກະໂທມາເນາະ ໃຫ້ກຳລັງໃຈ. ເພິ່ນເປັນຄົນທາງສຸພັນເນາະ ກໍຂອບຄຸນເພິ່ນຫຼາຍໆຄັບພີ່ນ້ອງຄັບ. ບ່າວກ້ອງກໍ ໂອ້ ຊ່ວງນີ້ລຸຍເປັນລຸຍພີ່ນ້ອງເອີຍ ລຸຍເປັນລຸຍ ຕື່ນແຕ່ເດິກອອກໄປແຕ່ເຊົ້ານະ ເພື່ອໄປຂວດນະ. ມື້ອື່ນນີ້ຟັນພີ່ນ້ອງເອີຍ ຟັນມັນ ຟັນມັນເກັບມັນ ເພາະວ່າອັນນັ້ນແລ້ວແຫຼະພີ່ນ້ອງ ຂວດແລ້ວແລ້ວເນາະ ເຫຼືອແຕ່ຟັນໃສ່ສອບ ແລ້ວກໍເອົາມາປັ່ນພີ່ນ້ອງເອີຍ. ຖືວ່າຍາມໜໍ່ໝອກໜໍ່ໄມ້ພີ່ນ້ອງເອີຍ ບໍ່ອຶດໜໍ່ໄມ້ກິນພີ່ນ້ອງ ເຕັມເບິດປ່າໜໍ່ໄມ້ແຖວພຸ້ນ. ຄືບ່າວກ້ອງມາໃສ່ຕາມນີ້ແຫຼະພີ່ນ້ອງ ຕາມຂອບກໍໄຜ່ນີ້ແຫຼະ. ເຂົາເຈົ້າວ່າໜູທອງຂາວມັນຫຼາຍວ່າ ຈັກຊິແມ່ນບໍ່ແມ່ນ ບ່າວກ້ອງເຂົາລອງໄປໃສ່ເບິ່ງ ພໍໄດ້ຢາມມື້ອື່ນເຊົ້າພີ່ນ້ອງເອີຍ ເທື່ອໄດ້ປີ້ງໄດ້ຍ່າງກິນແດ່ຈັກໜ່ອຍ. ຢາກກິນນຳເຂົາຢູ່ພີ່ນ້ອງ ແຕ່ວ່າເຈົ້າຂອງກໍບໍ່ມີເວລາໄປໃສ່ ຄືວ່າແຫຼະ ມາກໍມືດຄືແນວນີ້ແຫຼະ. ນີ້ມາຮອດເຮືອນ ບ່າວກ້ອງກໍມາພີ້ເລີຍ ມາໃສ່ກະແລັບເລີຍເນາະ ເພາະວ່າຢູ່ເຮືອນກໍມີເມຍເຮັດແນວຢູ່ແນວກິນຖ້າແຫຼະ ຈັກຊິເຮັດຫຍັງກິນມື້ນີ້ເນາະ. ກໍພໍໄດ້ຢູ່ໄດ້ກິນຢູ່ດອກພີ່ນ້ອງເອີຍ ຄັນວ່າໄປຫາເດ້ ກະມັນກະບໍ່ແມ່ນວ່າມັນຈະຫຼາຍຄືເກົ່າແລ້ວເນາະ. ແຕ່ກ່ອນນະ ບ່າວກ້ອງມາທີແລກນະ ໜູໜີນົກນະຫຼາຍ ພໍໄດ້ຢູ່ໄດ້ກິນພີ່ນ້ອງເອີຍ. ແຕ່ວ່າຕອນນີ້ນະ ມັນອຶດມັນຢາກແລ້ວເນາະ. ນີ້ ດຽວບ່າວກ້ອງຈະພາເບິ່ງ ອີ່ຫຍັງເກາະ ຖຽງເກົ່າເນາະ ຖຽງເກົ່າ ຖຽງເກົ່າບ້ານເຮົາ. ນີ້ຈະເປັນຖຽງເກົ່າເນາະພີ່ນ້ອງເນາະ ຖຽງເກົ່າໂບລານເລີຍແຫຼະ. ກະເປັນລຸ້ນບຸກເບີກໃນໝູ່ບ້ານເຮົາແຫຼະເນາະ ຖຽງທີ່ແບບເພິ່ນເຮັດຊົງແບບນີ້ເນາະພີ່ນ້ອງເນາະ ແລ້ວກະເອົາໄມ້ມຸງເປັນຫຼັງຄາເນາະພີ່ນ້ອງເນາະ. ເອົາພໍໄດ້ຢູ່ໄດ້ເຊົາ ເພິ່ນວ່າບັງແດດບັງຝົນໄດ້ ເພິ່ນວ່າ ບາງທີຝົນມັນກະຊິຊຶມລົງເນາະ ແຕ່ກະພໍໄດ້ຢູ່ພີ່ນ້ອງເອີຍ. ນີ້ທົ່ງນາ ຫຼັງຈາກທີ່ເກັບກ່ຽວແລ້ວພີ່ນ້ອງເອີຍ ຕໍເຟືອງກະຊິຫົດຫ່ຽວລົງ ຕາຍລົງເນາະ ເພາະວ່າມັນຂາດນ້ຳເນາະພີ່ນ້ອງເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ລະດູນີ້ກະຄືໃບໄມ້ກະເລີ່ມຫຼົ່ນພີ່ນ້ອງເອີຍ ເລີ່ມຫຼົ່ນແລ້ວເນາະ. ນີ້ ທຳມະຊາດບ້ານເຮົາກໍໄດ້ພີ່ນ້ອງເອີຍ ນີ້ແຫຼະ ຄົງຄວາມເປັນບ້ານເຮົາ. ນີ້ ບ່າວກ້ອງພາມາເບິ່ງພີ່ນ້ອງເອີຍ ເພາະວ່າເຈົ້າຂອງມາແຕ່ໃສ່ກະແລັບ. ຖຽງເພິ່ນກໍເຮັດແບບລຽບງ່າຍພີ່ນ້ອງ ແຕ່ວ່າເສົານີ້ບໍ່ແມ່ນເສົາໄມ້ທຳມະດາເດ້ ເປັນໄມ້ ບາງເທື່ອກໍເປັນໄມ້ແດງໄມ້ຫຍັງພຸ້ນແຫຼະເນາະ ເສົາເກົ່າເຂົາເຈົ້າ. ເຂົາເຈົ້າອັນມຸງກໍມຸງທັບໆກັນ ຊ້ອນໆກັນນະພີ່ນ້ອງ. ບ່າວກ້ອງກໍບໍ່ຈັກຄືກັນວ່າເຂົາເຈົ້າເຮັດໃນແບບໃດນະ. ອັນນັ້ນກໍເປັນຂີ້ໄຟ ເຫັນບໍ່? ອັນນັ້ນເປັນຂີ້ໄຟພີ່ນ້ອງ ຂີ້ໄຟ. ອັນນີ້ກໍໄວ້ບ່ອນໄວ້ຖ້ວຍໄວ້ບ່ວງ ອັນນີ້ຄືປະດິດເອງເຮັດເອງນະ ແບບບ້ານເຮົາ. ອັນນີ້ກໍຊິເປັນນ້ຳສ້າງນະພີ່ນ້ອງ ນ້ຳສ້າງເກົ່າ ນ້ຳສ້າງເກົ່າ ເບິດແລ້ວນ້ຳເນາະພີ່ນ້ອງເນາະ ນ້ຳເບິດແລ້ວເນາະ. ອັນນີ້ກໍເປັນນາຂອງພໍ່ເຖົ້າ ພໍ່ເຖົ້າໃຫຍ່ເນາະ ກັບພໍ່ເຖົ້າໃຫຍ່ ຫຼື ພໍ່ເຖົ້າກາງແຫຼະເນາະ ພໍ່ເຖົ້າກາງແຫຼະ. ອັນນັ້ນນາປູ້ນ ນາພໍ່ເຖົ້າບ່າວກ້ອງຢູ່ ພີ່ນ້ອງ ພຸ້ນ ເຫັນບໍ່ ຖຽງພຸ້ນ ຖຽງຢູ່ພຸ້ນນະພີ່ນ້ອງ ເຫັນແຕ່ຫຼັງຄານະ ນາພໍ່ເຖົ້າບ່າວກ້ອງກໍໄດ້ເນາະ. ງົວຄວາຍກະຄືວ່າເພິ່ນປ່ອຍຕາມທຳມະຊາດເລີຍ ກິນເຟືອງກິນຫຍັງ ຄືວ່າເຟືອງຟາງເພິ່ນບໍ່ໄດ້ເກັບເນາະພີ່ນ້ອງເນາະ ປ່ອຍໃຫ້ງົວກິນນອນຢູ່ຫັ້ນເລີຍ ນອນກິນຢູ່ຫັ້ນເລີຍ ໃຫ້ຂີ້ໃສ່ທົ່ງໄຮ່ທົ່ງນານະພີ່ນ້ອງ ໃຫ້ມັນເປັນປຸຍຢູ່ຫັ້ນແຫຼະເນາະ. ນີ້ແຫຼະພີ່ນ້ອງເອີຍ ຄືວ່າເຂົ້າປີນີ້ຄືວ່າເພິ່ນກໍໃສ່ປຸຍໃສ່ຫຍັງເດ້ພີ່ນ້ອງ ແຕ່ວ່ານາບ້ານເຂົາເຈົ້ານີ້ພີ່ນ້ອງ ບໍ່ມີແຂງ ມີແຕ່ລົມເນາະ ລົມກໍບໍ່ແມ່ນວ່າລົມເຖິງລົດຕິດເນາະ ແຕ່ວ່າລົມພໍດີເນາະ. ນີ້ແຫຼະພີ່ນ້ອງ ແນມໄປທາງພຸ້ນກໍເປັນພູນ້ອຍພູຫຍັງ ແຕ່ວ່າໄປທາງພຸ້ນມັນຈະເປັນຜາພີ່ນ້ອງ ເປັນພູເປັນຜາໃຫຍ່ຫຼາຍ ມັນແນມບໍ່ຄ່ອຍເຫັນດອກ ມັນເປັນມົວໆ ພີ່ນ້ອງ ມັນໝອກເນາະ ໝອກຫຼາຍ. ນີ້ແຫຼະພີ່ນ້ອງເອີຍ ຍາມຊ່ວງນີ້ກໍດອກງິ້ວພີ່ນ້ອງເອີຍ ດອກງິ້ວ ດອກງິ້ວເປັນດອກແຫຼະຊ່ວງນີ້ເນາະ ຕົ້ນງິ້ວເປັນດອກເປັນຫຍັງແຫຼະ. ໂອ້ຍ ງົວເຂົ້າສວນ ຄວາຍເຂົ້າສວນ ບ່າວກ້ອງ ໝຸ່ນແອະແຍະເລີຍ ກິນກ້ວຍກິນຫຍັງເບິດເລີຍເນາະ ຊ່າງມັນ ຈັ່ງເຮັດໃໝ່ເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ບຸກເບີກເຮັດໃໝ່. ໂອ້ຍ ໜອງສະເຂົາເຈົ້າບໍ່ພີ່ນ້ອງ? ນີ້ໜອງສະພໍ່ເຖົ້າ ມາເບິ່ງດູ ປູປາລາວຍັງຍັງຢູ່ບໍ່? ແມ່ນເຂົາມ້ຽນໃຫ້ລາວເບິດແລ້ວບໍ່ຈັກ. ອອກມາທົ່ງໄຮ່ທົ່ງນາພີ່ນ້ອງເອີຍ ບັນຍາກາດນີ້ລະບ້ານເຮົາ ການຫາຢູ່ຫາກິນ. ນ້ຳໜອງ ອັນນີ້ໜອງກໍເປັນໜອງ ໜອງໃໝ່ເນາະ ງົວຄວາຍກໍລົງມາກິນນ້ຳກິນຫຍັງຢູ່ນີ້ພີ່ນ້ອງ. ກໍຊິມີປູປາຢູ່ດອກເນາະ ມີດອກປູປາ. ເອົາ ພີ່ນ້ອງເອີຍ ຂອບຄຸນຫຼາຍໆເດີ ມື້ນີ້ບ່າວກ້ອງກໍຂໍອະນຸຍາດຈົບຄລິບກ່ອນເນາະພີ່ນ້ອງເນາະ. ຝາກຕິດຕາມກຳລັງໃຈບ່າວກ້ອງແດ່ເດີພີ່ນ້ອງເດີ.